ໄດ້ມາຊີມຕາມຄວາມຮຽກຮ້ອງຕ້ອງການແລ້ວເດີ ໝີ່ມົ້ງຈານໃຫຍ່ ໃຫຍ່ສົມຄຳລ່ຳລືອີ່ຫຼີພີ່ນ້ອງເອີຍ. ກ່ອນອື່ນເບິດ ດຽວເຮົາຈະມາບອກເສັ້ນທາງຄ່າວໆໃຫ້ກັນແລ້ວກັນ ເພື່ອມີຄົນໄປບໍ່ຮອດຈອດບໍ່ເຖິງ. ຮ້ານເພິ່ນຈະຢູ່ເສັ້ນໂຮງຮຽນແອວລີນ ຊ້າຍສວຍກັນເລີຍ. ຖ້າໃຜຂີ່ລົງໄປທາງນ້ຳປະປາ ຈະມີທາງລ້ຽວຂວາກ່ອນຮອດທະນາຄານພັດທະນາລາວ. ໄປ ບັດນີ້ເຮົາຈະພາທຸກຄົນເຂົ້າໄປເບິ່ງໃນຮ້ານກັນ. ພາຍໃນຮ້ານເພິ່ນກໍສະອາດສະອ້າງກວ້າງຂວາງໃດ໋ ເພິ່ນຈະມີສອງໂຊນໃຫ້ລູກຄ້າເລືອກນັ່ງ. ຖ້າຜູ້ໃດຢາກນັ່ງທາງນອກຫຼືທາງໃນກໍໄດ້ ແຕ່ພໍດີມື້ເຮົາມານັ້ນທາງໃນເຕັມເລີຍ ເຮົາກໍເລີຍມາເລືອກນັ່ງໂຊນເອົາລໍກັນແລ້ວກັນ. ພໍແຕ່ເຂົ້າມາຮອດ ບໍ່ຮູ້ວ່າຈະສັ່ງຫຍັງ ເພາະວ່າເມນູເພິ່ນກໍມີຫຼາຍອັນຫຼາຍແນວໂພດ. ເຮົາກໍເລີຍຖາມພະນັກງານເພິ່ນວ່າໂຕໃດທີ່ເປັນຊິກເນເຈີຂອງຮ້ານ ເພິ່ນກໍເລີຍແນະນຳໝີ່ມົ້ງຈານໃຫຍ່ ແລະ ມີອີກໜຶ່ງເມນູທີ່ເພິ່ນແນະນຳມາໃໝ່ວ່າຊັ້ນ ໜ້າຈະເປັນພວກໝີ່ທະເລອີ່ຫຍັງຈັກຢ່າງນີ້ແຫຼະ ບໍ່ຈື່ປານໃດ. ພໍແຕ່ເຮົາສັ່ງອາຫານເປັນທີ່ຮຽບຮ້ອຍແລ້ວ ແນມເຂົ້າມາທາງໃນ ເຫັນໂຕະວ່າງ ກໍເລີຍພາກັນຍ້າຍເຂົ້າມານັ່ງທາງໃນພີ້. ທາງໃນເພິ່ນກໍຈະເປັນຫ້ອງອົງຫ້ອງແອ ແຕ່ວ່າບັນຍາກາດຊ່ວງນີ້ຫັ້ນບໍ່ຈຳເປັນຕ້ອງມີແອກໍໄດ້ ໄອສະຄົງໄອສະຄຣີມກໍມີໄດ໋ເຮີ້ຍ. ຮ້ານນີ້ຖ້າເຮົາຈື່ບໍ່ຜິດແມ່ນເຮົາເຄີຍມາຄັ້ງໜຶ່ງແລ້ວ ແຕ່ວ່າຫຼາຍປີມາແລ້ວ. ຕອນນັ້ນເພິ່ນຈະເປີດເປັນຮ້ານຄາເຟ ບໍ່ແນ່ໃຈວ່າ ນະ ປັດຈຸບັນນີ້ເປັນເຈົ້າຂອງດຽວກັນຫຼືບໍ່ ແລ້ວຍັງມີຄາເຟແບບນັ້ນຢູ່ບໍ່ ແຕ່ພວກນົງພວກນ້ຳຫັ້ນຍັງມີຄືເກົ່າໃດ໋. ພໍແຕ່ສັ່ງອາຫານໄປແປັບໜຶ່ງ ລູກຄ້າຫຼາຍຢູ່ໃດ໋ ແຕ່ອາຫານເພິ່ນໄດ້ໄວໆທຸກຄົນ. ມື້ນີ້ເຮົາຈະສັ່ງເປັນໝີ່ທອດ ແລະກະໝີ່ມົ້ງຈານໃຫຍ່ ແລະອີກເມນູໜຶ່ງເຮົາບໍ່ຈື່ແລ້ວວ່າເອີ້ນເມນູອີ່ຫຍັງ. ມື້ນີ້ເຮົາຈະບໍ່ສັ່ງຫຼາຍ ເພາະວ່າເຮົາສັ່ງໝີ່ຈານຍັກໄປແລ້ວ ຢ້ານກິນບໍ່ເບິດ. ມື້ນີ້ກໍມາກັບສາວໆຫ້ອງການຄືເກົ່າ ແຕ່ມາບໍ່ຄົບທີມຊ້ຳ. ເມນູຕໍ່ມາກໍຄືເປັນເມນູທີ່ເຮົາລອຍຄໍລໍຄອຍມາເຖິງແລ້ວ ນັ້ນກໍຄືໝີ່ມົ້ງຈານຍັກນັ້ນເອງທຸກຄົນ. ຈານຍັກແຮງອີ່ຫຼີໄດ໋ ໃຫຍ່ປະລ່ຳປະເຫຼືອ. ພໍແຕ່ເຫັນພະນັກງານເພິ່ນເອົາມາເສີບ ພວກເຮົາຕົກໃຈເລີຍ ຊິພາກັນກິນໝົດຢູ່ບໍ່ຫຼາຍປານນີ້ວ່າຊັ້ນໃດ໋. ປົກກະຕິພວກເຮົາກໍເປັນຄົນກິນຫຼາຍຢູ່ໃດ໋ ແຕ່ພໍດີເຫັນອາຫານມາຫັ້ນແອບມີຄວາມກັງວົນນິດໆ ເພາະວ່າຢ້ານພາກັນກິນບໍ່ເບິດ. ໃຫຍ່ອີ່ຫຼີເດ້ທຸກຄົນ ໃຫຍ່ກໍໃຫຍ່ໂພດໃຫຍ່ໂພ. ຈານນີ້ຮູ້ສຶກວ່າ 140,000 ກີບນີ້ແຫຼະ. ບອກເລີຍວ່າໂຄດຄຸ້ມເລີຍ ພວກເຮົາກິນສີ່ຄົນບໍ່ເບິດຊ້ຳ ຖ້າວ່າຫ້າຫົກຄົນຂຶ້ນໄປຄືຊິພໍດີກິນ. ສ່ວນລາຄາອາຫົງອາຫານເພິ່ນແຕ່ລະຢ່າງແມ່ນຈະແຕກຕ່າງກັນໄປເລີຍ ຈະມີຈານຖືກ ແລະກະຈານແພງຄືທົ່ວໆໄປເລີຍ. ໃຜທີ່ເຄີຍມາກິນແດ່ ແລະໃຜທີ່ເຄີຍກິນເມນູທີ່ເຮົາກິນຢູ່ນີ້ແດ່ ທຸກຄົນຊ່ວຍຄອມເມັນບອກກັນແດ່ເດີວ່າລົດຊາດຂອງແຕ່ລະຄົນນັ້ນເປັນແນວໃດ ເພາະວ່າພວກເຮົາກໍເປັນເມນູໃໝ່ ແລະກິນຄັ້ງແລກຄືກັນ. ນີ້ກໍເຫັນຕາມຣີວິວ ແລະຢາກມາຫຼາຍມື້ແລ້ວ ແຕ່ວ່າພວກເຮົາບໍ່ມີໂອກາດ ແຕ່ມື້ນີ້ມີໂອກາດກໍເລີຍແວະເຂົ້າມາກິນມາຊີມເບິ່ງວ່າຊິສົມຄຳລ່ຳລືຢູ່ບໍ່. ນີ້ເຮົາບໍ່ແນ່ໃຈວ່າເອີ້ນຊື່ເມນູຫຍັງ ລືມຊື່ແລ້ວ ຮູ້ສຶກວ່າເອີ້ນແບບເປັດລົມຄວນອີ່ຫຍັງປະມານນີ້ແຫຼະ. ສ່ວນບັນຍາກາດໃນຮ້ານເພິ່ນກໍບໍ່ວ່າຈະເປັນທາງນອກທາງໃນກໍເຕັມເລີຍທຸກຄົນ ລູກຄ້າເພິ່ນຫຼາຍຫຼາຍ. ໃຜທີ່ບໍ່ເຄີຍມາ ແລະຢາກລອງຊີມກໍມາຕາມເຮົາໄດ້ເດີ ຖ້າໄປບໍ່ຮອດຈອດບໍ່ເຖິງ ລົບກວນຄອມເມັນ ດຽວເຮົາຈະສົ່ງໂລເຄຊັນໃຫ້ອີກເທື່ອໜຶ່ງ ເພາະວ່າຢູ່ໃນໜ້າຄລິບນັ້ນເຮົາຖ່າຍເສັ້ນທາງໃຫ້ບໍ່ຄ່ອຍລະອຽດປານໃດ. ສ່ວນຮ້ານເພິ່ນແມ່ນຈະເປີດແຕ່ 7 ໂມງເຊົ້າຫາ 5 ໂມງແລງ ສ່ວນມື້ປິດແມ່ນພະນັກງານເພິ່ນບອກຢູ່ ແຕ່ວ່າເຮົາບໍ່ຈື່ປານໃດ ຮູ້ສຶກວ່າປິດທຸກໆວັນພຸດຫຼືວັນສຸກນີ້ແຫຼະ. ຖ້າຜິດພາດປະການໃດກໍຕ້ອງຂໍອະໄພດ້ວຍນະຄະ. ສະຖານທີ່ຕັ້ງຮ້ານເພິ່ນໜ້າຈະຂຶ້ນຢູ່ກັບບ້ານສຸນັນທາ. ຖ້າໃຜຂີ່ຂຶ້ນມາທາງໄຟແດງສີ່ແຍກທະນາຄານພັດທະນາລາວ ແມ່ນໃຫ້ຂີ່ກາຍທະນາຄານມາເລີຍ ໃຫ້ສັງເກດທາງຊ້າຍມືຈະມີທາງລ້ຽວຊ້າຍ ລ້ຽວຊ້າຍເຂົ້າມາແປັບໜຶ່ງ ຮ້ານເພິ່ນຈະຢູ່ທາງຂວາມື.